ສະບາຍດີອີກຄັ້ງເນາະ ໝູ່ເພື່ອນໝົດທຸກຄົນເນາະ. ມື້ນີ້ຂ້າພະເຈົ້າຈະມາສອນວິທີການຈັບຄອດ ແລະ ສະໂລເພງ ຊື່ວ່າຮ້າງກ່ອນແຕ່ງເນາະ. ແລ້ວກະຄລິບນີ້ຈະເຮັດເພື່ອຜູ້ທີ່ວ່າຫາກໍຊ້ອມ ຫຼືວ່າຝຶກຫຼິ້ນຄີບອດມາໃໝ່ເນາະ ທີ່ວ່າຍັງບໍ່ຮູ້ວ່າ ເຮົາຈະຈັບແນວໃດ ຫຼິ້ນແນວໃດເນາະ. ລາວເປີດຂຶ້ນມາທຳອິດເລີຍເນາະ ບໍ່ປັບຫຍັງເລີຍ. ສຳລັບຂ້າພະເຈົ້າເນາະ ຈະບໍ່ປັບຫຍັງເລີຍ ຈະບໍ່ຕັ້ງເທມໂປ ຈະບໍ່ຕັ້ງໃຫ້ໂນດສຽງໂນດຕ່ຳ ຫຼືໂນດສູງໂນດຕ່ຳເລີຍເນາະ. ຫຼິ້ນແບບເປີດອອກມາແລ້ວມີແຕ່ເລືອກຈັງຫວະ ເລືອກສຽງມາແລ້ວຫຼິ້ນເລີຍເນາະ. ແຕ່ຖ້າຂ້າພະເຈົ້າຈະຫຼິ້ນໃຫ້ເບິ່ງເທື່ອໜຶ່ງກ່ອນເນາະ. ແລະ ສຳລັບທ່ອນກາງເນາະ ສຳລັບທ່ອນກາງ ກາງເນາະ. ແລ້ວມື້ນີ້ຈະມາສະໂລ ການສະໂລກີຕາເນາະ ທ່ອນທີໜຶ່ງເນາະ. ກີຕາແຕກເນາະ. ລອບໜຶ່ງເນາະ. ແລ້ວທ່ອນກາງເນາະ ທ່ອນກາງ. ປະມານນີ້ເນາະ. ປະມານນີ້ເນາະ. ລອງໄປຝຶກໆລອງເບິ່ງເນາະ, ລອງໄປຊ້ອມໆລອງເບິ່ງເນາະ. ຟັງອີກເທື່ອໜຶ່ງເນາະ. ສະໂລເນາະ ກໍຊິມີປະມານນີ້ເນາະ.